ຮະ ບໍ່ ອ້າວ ບໍ່ຕູນ ຮະ ນ້ອງອ່ານບໍ່ເປັນ ອັນ ບ້າ ໄປໃສຊິບໍ່ເປັນ ຖ້າວ່າໃຈຮ້ອນ ແນະນຳຢ່າງໜຶ່ງ ເຈົ້າເຫັນບໍ່ສາຍອັນນີ້ ໂດຍ ນີ້ ໂອ້ຍ ບາງເທື່ອແບບ ມັນຄືອັນຕະລາຍແທ້ ຢາກເອົາໄປມີດ ໄປແຈະ ໄປງັດ ໄປຈິ້ມມັນ ຢ່າເຮັດເດີ ໂດຍ ເຈົ້າເຫັນບໍ່ນີ້ ສາຍນ້ຳຢາມັນເດ້ນະ ໂດຍ ໂດຍ ໂຕນັ້ນນະ ຖ້າວ່າໂຕນັ້ນຂາດ ຫຼືວ່າມັນມີໝ່ອງຮົ່ວໝ່ອງຜິວນີ້ ຮຽບຮ້ອຍໂລດ ຕູ້ເຢັນ ໂດຍ ແນວໃດກໍບໍ່ແຂງ ແຕ່ແບບວ່າເຮົາ ເຂົາບໍ່ເຫັນເດ້ ເຮົາສັງກະສີອີ່ຫຍັງເຕັງໄວ້ເດ້ ແລ້ວຕິ. ເນາະພີ່ນ້ອງ ມາ ກ່ອນອື່ນກາບທັກທາຍສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີ FC ເບິດສູ່ຄູ່ສູ່ຄົນເນາະ ພົບເຈີກັນ ພໍດີທາງບ່າວຕູນຈະເຂົ້າມາເບິ່ງອັນນີ້ກ່ອນພີ່ນ້ອງເອີຍ ຕູ້ເຢັນນ້ອງດອກແຄກ່ອນ ເພິ່ນໄດ້ໃຊ້ໄດ້ສອຍແລ້ວບໍ່ ຫຼືວ່າແນວໃດເນາະ ຫຼັງຈາກທີ່ທາງບ່າວຕູນໄດ້ຕໍ່ປັກໄຟໃຫ້ເພິ່ນ ພໍດີວ່າກັນແລ້ວລະເນາະ ພີ່ນ້ອງເພິ່ນກໍວ່າ ໂອ້ ບ່າວຕູນເດີ ວ່າຊັ້ນ ຖ້າວ່າຊິສຽບຕູ້ເຢັນນັ້ນຕ້ອງແຍກປັກອອກຕ່າງຫາກເດີ ວ່າຊັ້ນ ທີ່ສຽບໃສ່ກະລານໂຕອັນທີ່ເພິ່ນຕິດໄວ້ໃຫ້ນັ້ນ ຢ້ານມັນຊັອດ ຢ້ານມັນໄໝ້ ວ່າຊັ້ນເນາະ ກະເຫັນດີນຳຢູ່ ສ່ວນໂຕບ່າວຕູນກໍໄດ້ເນາະ ຢາກໃຫ້ໃສ່ໂຕປັກໃໝ່ ຫຼືວ່າສຽບໂຕໃໝ່ຊະ ໂຕປັກໂຕອັນນີ້ນີ້ພີ່ນ້ອງເອີຍ ໂຕສຽບຕູ້ເຢັນນີ້ເນາະ ໂຕນັ້ນກໍມີແຕ່ພ່ວງອອກມາ ແລ້ວກໍອອກມາສຽບຢູ່ອີກປັກໜຶ່ງທາງນອກເອົາຫັ້ນນະ ດຽວໄປເບິ່ງນຳກັນວ່ານ້ອງເພິ່ນໄດ້ຫາໄມ້ຫາຫຍັງມາຮອງແລ້ວບໍ່ ຫຼືວ່າແນວໃດພີ່ນ້ອງເອີຍ ຂຶ້ນສູງຊ່ຳໃດຊ່ຳໜຶ່ງກໍໄດ້ແຫຼະເນາະ ເພາະວ່າມັນ ສາຍມັນບໍ່ເຖິງພີ່ນ້ອງເອີຍ ສາຍມັນສັ້ນ ເພິ່ນຢາກສຽບຢູ່ໂຕນັ້ນເນາະ ຖ້າເປັນໄປໄດ້ນີ້ແມ່ນແຍກອອກຫັ້ນແຫຼະພີ່ນ້ອງເອີຍ ບ່າວຕູນກໍເຫັນດີນຳເນາະ ໄປ ດຽວຂຶ້ນຢ້ຽມຢາມຖາມຂ່າວເພິ່ນກ່ອນຈັກໜ້ອຍ ຢູ່ເຮືອນຢູ່ບໍ່ເດ້ພີ່ນ້ອງເອີຍເນາະ ຈັກວ່າຢູ່ແຕ່ແມ່ລາວບໍ່ຈັກ ພີ່ນ້ອງ. ຢາກກິນນ້ຳເຢັນເດ້ ຢາກກິນນ້ຳເຢັນເດ້ ຫ່ວຍ ໃຈລອຍໄປໃສ ຄືຈັ່ງວ່າຕົກໃຈ ສຳບາຍດີ ສຳບາຍດີ ມາແຕ່ທາງໃດນ້ອງ ມາແຕ່ທາງໃດ ເອີ ນີ້ນັ້ນມາແຕ່ວຽດ ໄປສົ່ງນ້ອງຊາຍໄປໃສ່ນ້ຳມັນຢູ່ວຽດ ອ້າວ ລົດເພິ່ນເບິດບໍ່? ລົດເບິດນ້ຳມັນ ໄປສົ່ງຢູ່ໄກແທ້ ຮະ ບໍ່? ໄປສົ່ງ ລາວຢາກໃສ່ຢູ່ວຽດເດ້ ເອົາເນາະ ພີ່ນ້ອງເອີຍ ກະເປັນຈັ່ງໃດ ອັນຕູ້ເຢັນເຮົາໄດ້ໃຊ້ແລ້ວບໍ່ນ້ອງ? ໄດ້ໃຊ້ແລ້ວຕູ້ເຢັນນະ ໂດຍ ຮະ ເປັນຈັ່ງໃດເບິ່ງຫັ້ນ ໝາດຄໍຄັກແທ້ ໂອ້ຍເນາະ ມັນຫຼຸດຈັງຫວະອັນນີ້ພໍດີເດີນ້ອງເນາະ ຫູ ແມ່ນຫຍັງອັນນັ້ນເບິ່ງຫັ້ນ ແປ້ງໄອ້ເຄີຍຊື້ມາຝາກ ໂອ້ ນ້ຳຕຸກໜຶ່ງ ນ້ຳຕຸກໜຶ່ງ ໝາກເລັ່ນໜ່ວຍໜຶ່ງ ປີ້ງໄກ່ ປີ້ງໜຶ່ງ ປາທູອັນໜຶ່ງ ປາທູໜຶ່ງອັນ ໂອ້ໂຫ ພີ່ນ້ອງເອີຍ ຄັກອີ່ຫຼີນີ້ ໂອ້ຍ ແລ້ວຕູ້ເຢັນຕັ້ງວ່າສີ່ຫ້າຊັ້ນ ແລ້ວບໍ່ມີກັບແກ້ມບາດນີ້ ຫຼືວ່າບໍ່ມີກັບເຂົ້າແຊ່ ໂດຍ ສະບາຍແລ້ວບາດນີ້ ໄປຫາປູຫາປາມາໄດ້ຫຼາຍແລ້ວກໍຍັດໃສ່ຕູ້ນີ້ ໂດຍ ຍັດໃສ່ຕູ້ໄວ້ເນາະ ຮູ້ແລ້ວລະວ່າຕູ້ເຢັນຍີ່ຫໍ້ນີ້ລຸ້ນນີ້ມັນລະລາຍໃນໂຕແບບໃດ ເວລາເຮົາຊິລົງຊິລ້າງນະ ກໍບໍ່ຮູ້ ບໍ່ຮູ້ ເອົາອັນນີ້ ທາງບ່າວບຸນຄົງບໍ່ໄດ້ແນະນຳບໍ? ບ່າວບຸນຄົງໄດ້ຊື້ມາໃຫ້ນີ້ເນາະ ທາງຜູ້ໃຫຍ່ ທາງບ່າວບຸນຄົງແມ່ນບໍ່? ໂດຍ ອ້າຍບຸນຄົງຊື້. ເປີດໄຟເບິ່ງດູຈັກໜ້ອຍ ຄືມືດແທ້. ໄຕ້ໄຟບໍ່? ລອງເບິ່ງດູ ມັນຢາກມືດ ພີ່ນ້ອງເພິ່ນຊິລາຍຕາ. ປະຕູ ໂຍນໃຫ້ລະວ່າວອີກລະບາດ. ໂອ້ຍ ຄືຈະມາໂຍນໃຫ້ກັນເນາະບາດນີ້. ໂອ້ ຂອງໄທເດ້ພີ່ນ້ອງເອີຍເນາະ ສິນຄ້ານຳເຂົ້າ. ຫຶ? ໂອ້ຍ ອ່ານເອງເລີຍເນາະ. ອ່ານເອງ. ແຫມ ອ່ານ ອ້າຍກໍເຂົ້າໃຈຜູ້ດຽວອ້າຍນີ້ແຫຼ້ວ. ອ້າວ ບ່າວຕູນ. ຮະ? ນ້ອງອ່ານບໍ່ເປັນ. ອ່ານ ວ່າໄປໃສຊິບໍ່ເປັນ? ແທ້ ບໍ່ເປັນໜັງສືເດ້ ບ່າວຕູນ. ຮະ? ແມ່ນອີ່ຫຼີບໍ່? ໂດຍ. ຄູ່ມືອັນນັ້ນຈ້ຳຕິ. ເອົາ ຍັງເອົາກ່ອງໂຟມລອງຄືເກົ່າບໍ່ນີ້ເນາະ? ໂດຍ. ແຕ່ບໍ່ມີບໍ່ໄມ້ອັນເຮັດຕີເປັນໂຕະ? ອັນນັ້ນເຮົາໃສ່ບໍ່ໄດ້ ບັດອ້າຍບຸນຄົງສຽບນັ້ນໄດ້. ບໍ່? ງັບໃສ່ອີ່ຫຼີບໍ່? ໂດຍ. ໂຕ ລຸ້ນປ້ຳເຂົາດີເນາະ. ໂດຍ. ຫາກພີ່ນ້ອງເພິ່ນວ່າແນະນຳນັ້ນ ຫຼໍ່ແຄເອີຍ ຖ້າເປັນໄປໄດ້ນະ ຢາກໃຫ້ເອົາປັກ ໃຫ້ແຍກໂຕອັນປັກສຽບອອກຕ່າງຫາກ ຫຼືວ່າປ່ຽນເອົາໂຕນັ້ນ ເອົາແບບຊະ ຂຶ້ນໄປໃສ່ແທນວ່າຊັ້ນ. ໂຕນັ້ນນະ ຢ້ານມັນອັນນັ້ນ ເພິ່ນວ່າ ຢ້ານມັນໄໝ້ວ່າຊັ້ນ. ຢູ່ໂຕນັ້ນນະ. ອັນນີ້ຖາມວ່າໄດ້ບໍ່ ພີ່ນ້ອງ ກໍໄດ້ຢູ່. ໂດຍ. ແຕ່ວ່າຖ້າເປັນໄປໄດ້ນີ້ ແຍກສຽບແຕ່ມັນນີ້ກໍຄັກ ຕູ້ເຢັນນີ້ນະ. ງາມພີ່ນ້ອງເອີຍ ໃຫຍ່ຄັກຊັບເນາະ. ຈັກໜ້ອຍປະຕູເປື້ອນນີ້ ຫາວິທີລ້າງເດ້ນີ້ເນາະ. ບໍ່ຮູ້ວ່າຊິລ້າງແບບໃດເດ້ເນາະ. ເອົ້າ ບໍ່ແມ່ນປົດຊາຍແລ້ວກໍລ້າງບໍ່? ບໍ່ຈຳເປັນຫຼາຍ ຄຳລຸ້ນນີ້ນະ ເວລານ້ຳກົງນ້ຳກ້ອນມັນຕິດຢູ່ໃນຊ່ອງຟິດມັນນະ ມັນມີວິທີ. ເຮົາກໍຖອດອອກ ບໍ່ແມ່ນບໍ່? ເຮົາຖອດໃນເຄື່ອງປະກອບນີ້ເນາະ. ລ້າງທຳຄວາມສະອາດນະ. ໂດຍ. ເຂົາວ່າເຈົ້າຢາກຖອດອອກມາລ້າງກໍໄດ້ຢູ່ຕົວນະ ແຕ່ວ່າເດີ ອ້າຍຊິບອກໃຫ້ເບິ່ງ ເປີດເບິ່ງ ເຈົ້າຊິພໍຮູ້ຢູ່ບໍ່? ອັນນີ້ເດີ. ໂດຍ. ເວລານ້ຳກ້ອນມັນແຂງເດີ. ໂດຍ. ນີ້ນ້ຳກ້ອນມັນມີນະນີ້ ບັດເວລາເຈົ້າຊິລ້າງຕູ້ແມ່ນບໍ່? ສົມມຸດວ່ານ້ຳກ້ອນມັນເຕັມເບິດນີ້ເນາະ. ໂດຍ. ມັນເຕັມເບິດນີ້ ເຈົ້າຢາກລ້າງຕູ້ ເຈົ້າຢາກລະລາຍໃຫ້ເອົານ້ຳກ້ອນອອກ ໃຫ້ເຈົ້າກົດປຸ່ມໃນກາງນີ້ເດີ. ໂດຍ. ນີ້ ກົດເຂົ້າໄປນີ້ ນ້ຳກ້ອນມັນຊິລະລາຍອອກມາເອງມັນ. ໂດຍ. ເຈົ້າບໍ່ຕ້ອງໄປຖອດປັກກໍໄດ້ ລຸ້ນນີ້ນະ ມັນຊິລະລາຍອອກເບິດ. ຖ້າວ່າໃຈຮ້ອນ ແນະນຳຢ່າງໜຶ່ງ ເຈົ້າເຫັນບໍ່ສາຍອັນນີ້? ໂດຍ. ນີ້ ໂອ້ຍ ບາງເທື່ອແບບ ມັນຄືນານລະລາຍແທ້ ຢາກເອົາໄປມີດໄປແຈະ ໄປງັດໄປຈີ້ມມັນ ຢ່າເຮັດເດີ. ໂດຍ. ເຈົ້າເຫັນບໍ່ນີ້ ສາຍນ້ຳຢາມັນເດ້ນະ. ໂດຍ ໂດຍ. ໂຕນັ້ນນະ ຖ້າວ່າໂຕນັ້ນຂາດ ຫຼືວ່າມັນມີໝ່ອງຮົ່ວໝ່ອງຜິວນີ້ ຮຽບຮ້ອຍໂລດ ຕູ້ເຢັນ. ໂດຍ. ແລ້ວໃດກໍບໍ່ແຂງ ຢ່າເອົາຂອງແຂງໄປງັດຕູ້ເຢັນນີ້ ບອກໄວ້ ຢ້ານວ່າ ໂອ້ຍ ມັນຄືນັ້ນແທ້ເດ ວ່າຊັ້ນ. ບໍ່ເຮັດເດີ ແນະນຳ. ໂດຍ. ເພາະວ່າມັນກົດລະລາຍຄືອ້າຍບອກຫັ້ນແຫຼະ ໂຕນີ້ນະ. ໂດຍ. ຢູ່ໃນນີ້ມັນມີຢູ່ນີ້ ນີ້ ຖ້າວ່າມັນລະລາຍອັນນັ້ນແລ້ວກໍແລ້ວ ອອກເບິດແລ້ວກໍນີ້ແລ້ວ ນ້ຳມັນຊິມາຕົກຢູ່ແຖວນີ້ ເຮົາກໍເອົາອອກ ມັນຈະງ່າຍນະ. ນີ້ປັກອັນນີ້ພີ່ນ້ອງ ນີ້ໂຕນີ້ ທີ່ພີ່ນ້ອງເພິ່ນວ່ານະ. ຫຼອດຕາລ່າງມີບໍ່? ດອກ ບໍ່ ບໍ່ມີ. ບໍ່ມີ. ຫ້ອງນ້ຳ. ມີແຕ່ຕໍ່ໄປຫ້ອງນ້ຳບໍ່? ປ້າ ຮ້ອນແທ້ເນາະ. ໄປ ອອກມາພີ້ກໍໄດ້ນ້ອງເອີຍ. ຈູໄຟເຮັດກິນຫຍັງຄ່ອນກຸ້ມຢູ່ນະ? ຮະ? ເຮັດກິນຫຍັງຄ່ອນກຸ້ມຢູ່? ບໍ່ ໜຶ້ງເຂົ້າ. ໜຶ້ງເຂົ້າ ໜຶ້ງເຂົ້າແລງບໍ່? ໂດຍ. ໂອ້ ໄດ້ສຽບໃຊ້ງານແລ້ວບາດນີ້. ຫຼອດນອກຫຼອດໜຶ່ງ ຫຼອດໃນເຮືອນຫຼອດໜຶ່ງເນາະ. ໂດຍ. ຫຼອດຕາລ່າງຫຼອດໜຶ່ງບໍ່? ໂດຍ. ຫຸ່ງແລ້ວບາດນີ້. ນ້ຳກັບຢູ່ຫ້ອງຄົວ ແລ້ວກໍຢູ່ນີ້ ແລ້ວກໍຢູ່ນອກ. ໂອ້ ບໍ່? ໂດຍ. ຄັກແລ້ວຊັ້ນ ດີແລ້ວ ດີແລ້ວເນາະ. ໂດຍ. ມັນຈະໄດ້ຫຸ່ງໆແດ່ ຍາມກາງຄືນກໍເປີດໄດ້ເດີ. ເປີດຍັງ? ຮະ? ເປີດ. ບໍ່ ໂຕຕາລ່າງຫັ້ນແຫຼະ. ຕາລ່າງບໍ່ໄດ້ໃສ່. ເອົ້າ ບໍ່ໄດ້ໃສ່ບໍ່ຊະ? ໂດຍ ໃສ່ແຕ່ທາງເທິງ. ເອົ້າ ມັນເປັນຫຍັງຈັ່ງບໍ່ໃສ່? ກໍບໍ່ໄດ້ເປັນຫຍັງ. ເວົ້າໄປ ອັນນີ້ແມ່ ຫຼອດຕາລ່າງອັນນັ້ນລະ. ຈັ່ງໃດຈັ່ງວ່າບໍ່ໃຕ້. ມັນມີແຕ່ຟືນນີ້ຍັງເຕັມໝົດເດ້. ຟືນເຕັມ ກໍເລີຍບໍ່ເປີດໄຟໃຫ້. ໂດຍ ບໍ່ເປີດກໍໄດ້. ແມ່ນບໍ່? ໂດຍ. ບໍ່ຢ້ານຄົນມາລັກລົດລັກລາງບໍ່? ມືດ ປືດຫູປືດຕານັ້ນນະ. ນ້ອງຢ້ານແບບວ່າມັນແຈ້ງເດ້ ຄັນວ່າມັນມືດນີ້ນ້ອງບໍ່ຢ້ານ ແບບວ່າຢູ່ຕາລ່າງລົດນັ້ນ ແຕ່ຢູ່ເຮືອນຢາກໄດ້ແຈ້ງ. ໂອ້ຍ ເຈົ້າກໍເວົ້າໄປລະບາດນີ້ ຫຼາຍຄົນກໍຫຼາຍເປັນເນາະ. ນິໄສມັນບໍ່ຄືກັນເນາະ. ສ່ວນໂຕອ້າຍພັດຢາກໃຫ້ມັນແຈ້ງ ຢາກໃຫ້ມັນຮຸ່ງເບິດແຫຼະ. ໂດຍ. ເວລາຄົນຂະໂມຍມານີ້ ມັນຈັ່ງບໍ່ກ້າເຂົ້າ. ໂດຍ. ຖ້າວ່າມືດໆນີ້ ເຮົາແນມບໍ່ໄດ້ເຫັນເດ້ນະ ເຂົາລັກເຂົ້າບາດນີ້ ລັກລົດ. ເອົ້າ ແບບວ່າ ຄິດໃຈນ້ອງ ມັນມືດນີ້ກໍຄືແບບວ່າເຂົາບໍ່ເຫັນລົດ. ເຂົາກໍເລີຍບໍ່ລັກ. ຈຸດປະສົງຫັ້ນບໍ່? ໂດຍ. ສາເຫດທີ່ບໍ່ເປີດໄຟຫຼອດຕາລ່າງນີ້ໃດ໋. ໂດຍ. ອາໄສຄວາມມືດບັງລົດໄວ້ບໍ່? ໂດຍ. ໂຈນແນມມານີ້ ໂອ້ ເຮືອນຫຼັງນີ້ຄືຊິບໍ່ມີລົດຈັກດອກຕິ. ໂດຍ. ປະມານນີ້. ໂດຍ. ບໍ່ຄືກັນເນາະພີ່ນ້ອງເນາະ. ເອົາ ຍົກເດີ ອ້າຍຊິຖາມ ຍົກຕົວຢ່າງ ຍົກຕົວຢ່າງງ່າຍໆເລີຍ ບໍ່ເວົ້າໄກ ຄືສົມມຸດວ່າເຈົ້າຊິໄປເອົາຊາດຫຼອດໄຟເຮືອນໃຈດີນີ້ ມັນຮຸ່ງຢູ່ ມັນແຈ້ງຢູ່ນັ້ນນະ ເຈົ້າຊິກ້າເຂົ້າບໍ່? ຮະ? ເຈົ້າຊິກ້າເຂົ້າບໍ່? ຍົກຕົວຢ່າງນີ້ ຄືເຈົ້າເປັນໂຈນ ເອົາ ຊິໄປຂະໂມຍ ຫຼືວ່າໄປລັກຫຼອດໄຟເຮືອນໃຈດີນີ້ ຢູ່ຕາລ່າງນີ້ ມັນຮຸ່ງຢູ່ສະຫວ່າງເບິດທີບ ເຈົ້າກ້າບໍ່? ບໍ່ກ້າ. ແນ່ ແນວນັ້ນແລ້ວ ລອງໃຫ້ມັນມືດເບິ່ງເດ້ຊະ ເຈົ້າກ້າເຂົ້າບໍ່? ກ້າ. ເຈົ້າກໍ ໂຈນມັນກໍອາໄສແບບວ່າ ຄວາມມືດພາງໂຕໄປນຳ. ໂດຍ. ຄັນມັນຮຸ່ງຢູ່ນີ້ ບໍ່ມີໃຜກ້າເຂົ້າໄດ້ ຄຳຍ່າງເຂົ້າກໍເຫັນໂລດບາດນີ້ ຍ່າງໂຢງໆເຂົ້າ ອ້າວ ມາແລ້ວບາດນີ້ ເຂົາບໍ່ກ້າເຂົ້າ ແຕ່ໂຕຍັງບໍ່ກ້າ. ແມ່ນບໍ່ລະ? ໂດຍ ຖືກ. ແຕ່ເຈົ້າພັດເລືອກທີ່ຈະບໍ່ເປີດໄຟຢູ່ຕາລ່າງ ຢ້ານລົດເຮ່ຍ. ໂດຍ. ສ່ວນຫຼາຍຄົນທີ່ແບບວ່າເປີດໄຟຢູ່ຕາລ່າງ ແລ້ວແບບວ່າຫຼາຍອີ່ຫຼີເສຍລົດ. ລົດເສຍນະ ລົດເຮ່ຍນະ. ໂດຍ. ບໍ່ວ່າ ເອົ້າ ໄຟຮຸ່ງໆນີ້ ບໍ່ ເຮົາກໍເຮັດຄອກເຮັດໂສ້ໄວ້ຫຍັງຈັກເທື່ອແລ້ວ. ແບບວ່າເຮົານອນນີ້ ເຮົາບໍ່ຮູ້ເມື່ອເດ້ ເວລາເຂົາເຂົ້າເດ້. ແບບວ່າມັນແຈ້ງນີ້ ເຂົາເອົານັ້ນສຳບາຍ. ບໍ່? ແຕ່ແບບວ່າມັນມືດນີ້ ແບບວ່າອີ່ຫຍັງເຮົາເຕັງລົດເຮົາ ເຂົາບໍ່ເຫັນເດ້. ເຂົາຊິເຍືອງກໍຢ້ານເຮົາເຫັນເດ້ ໄຟເຂົາເຍືອງ. ແຕກຕ່າງກັນ ຫຼາຍຄົນຫຼາຍຄວາມຄິດ ຫຼາຍມຸມມອງພີ່ນ້ອງເນາະ. ສຳລັບຄວາມຄິດນ້ອງດອກແຄນີ້ພັດ ເພິ່ນອາໄສຄວາມມືດ ຈັກເວົ້າງ່າຍໆ ຄືເຮົາເອົາຫຍັງລັອກລົດເຕັງລົດໄວ້ນີ້ກະແມ່ນອັນນັ້ນເນາະ ແມ່ນແບບວ່າໂຈນເຂົ້າມານີ້ກໍບໍ່ເຫັນຊ້ຳ ຈັກແມ່ນເຮົາເອົາຫຍັງເຕັງ ເອົາຫຍັງລັອກໄວ້ ຊິປະມານນີ້. ໂດຍ. ຖ້າວ່າໂຈນຊິເປີດໄຟນີ້ ເຂົາກໍຢ້ານອີກຊິບໍ່? ໂດຍ. ຢ້ານເຮົາເຫັນໄຟຊິບໍ່? ໂດຍ. ໂອ້ຍເນາະ ໃຜນະ? ບໍ່ຮູ້. ຮະ? ຈັກ ບໍ່ຮູ້ຄືກັນ ຢ້ານເຂົາຖາມຊື່ໄກ່ບໍ່? ອໍ ຖາມຊື່ໄກ່. ໂດຍ. ເຮັດແນວໃດເດຊັ້ນບາດນີ້ເນາະ? ແຕ່ວ່າກໍມີຄອກຢູ່ດອກຫວາ ລົດໃນຕະລາງກະ ຄອກ ຄອກ ເອົາສັງກະສີອີຫຍັງບັງໄວ້ ອ້ອມໄວ້. ໂດຍ. ແຕ່ແບບວ່າເຮົາ ເຂົາບໍ່ເຫັນເດ້ ເຮົາເອົາສັງກະສີອີຫຍັງເຕັງໄວ້ເດ້. ແລ້ວຕິ? ໂອ້ຍ ຫົວເລື່ອງເລີຍ ຄັກແນ່ເດ. ເອົາ ກໍມີແຕ່ວ່າໃຫ້ເບິ່ງຫັ້ນແຫຼະເນາະ. ໂດຍ. ລະມັດລະວັງເອົາຫັ້ນແຫຼະເຮີ້ຍ. ແບບໃດກໍຄືກັນ ແຈ້ງຫຼືມືດ ຄັນເຮົາບໍ່ໄດ້ລະວັງກໍເສຍຄືກັນ. ແມ່ນ ອັນຕະລາຍໃດ໋. ໂດຍ. ເຂົາແຮ່ງລັກກັນງ່າຍຄູ່ມື້ນີ້. ແຕ່ເວົ້າເຖິງຄືອັນວ່າລົດໄທນີ້ເຂົາແຮ່ງຈ້ອງເນາະ. ໂດຍ. ອັນນີ້ເປັນລົດຫວຽດບໍ່? ລົດຫວຽດ. ລົດຫວຽດເນາະ. ລົດແກ່ກ້ວຍນັ້ນລົດລາວ. ຄັນເກົ່າຂອງນ້ອງນະ. ໂດຍ. ມັນຍາກເດ້ພີ່ນ້ອງເອີຍ ເພາະວ່າສ່ວນຫຼາຍເຂົາຈ້ອງເອົາແບບວ່າລົດໄທຈັ່ງຊີ້ ຄືລົດບໍ່ຕູນ ບໍ່ໄດ້ໄລ່ແລ້ວນະ ລົດກໍບໍ່ໄລ່ລຸງນວນນີ້. ໂດຍ. ຮຽບຮ້ອຍແລ້ວແຫຼະນະ. ອັນນັ້ນລົດລຸງນວນ ລົດໄທເນາະ. ແມ່ນ ຮອນດ້າ. ໂດຍ. ຂອງໄທ ເວັບ 125. ເທົ່າໃດລຸງຊື້? ຈັ່ງວ່າ ອ້າຍກໍລືມແຫຼະ ກໍແພງເຕີບຢູ່ ເພາະມັນເປັນປີໃໝ່ ຄືຄັນຂອງອ້າຍຂີ່ນັ້ນກໍ 70,000 ປາຍ. ໂດຍ. ເງິນກີບເທົ່າໃດ? 70,000 ປາຍ ເງິນກີບນີ້ບໍ? ເທົ່າໃດລະພີ່ນ້ອງເອີຍ? ໝື່ນໜຶ່ງ 6 ລ້ານ 20,000 12 40,000 24 30 40 ປະມານເທົ່າໃດພີ່ນ້ອງ? 40 ປາຍລ້ານ. ແຕ່ພໍແບບວ່າຄົນທາງນີ້ ແບບວ່າເຂົາບໍ່ມີເງິນ ສ່ວນຫຼາຍເຂົາຊິຫຼາຍຊື້ຫວຽດເນາະ. ຫວຽດ 12 13 ລ້ານເນາະ. ຄັນວ່າຕົ້ນຫານມີທັງແບບວ່າເຈ້ຍອີ່ຫຍັງນີ້ຄົບເນາະ. ເອກະສານຄົບ. ໂດຍ. ປະມານເທົ່າໃດຢູ່? 18 ລ້ານ. 18 ລ້ານ. ໂດຍ. ກໍຖືວ່າຖືກເດີພີ່ນ້ອງເອີຍເນາະ ບໍ່ແພງປານໃດ. ສ່ວນຫຼາຍແບບວ່າຄົນບໍ່ມີເງິນທາງນີ້ເນາະ. ເຂົາກໍຊື້ລົດແບບນັ້ນແຫຼະ. ແມ່ນ. ອັນນັ້ນແຫຼະ ແບບວ່າເວລາຈະລາຈອນຫຍັງແມ່ນຫຼາຍແທ້ ລົດຫວຽດທາງນີ້ກໍຫຼາຍແລ້ວ ແບບມັນບໍ່ແພງເນາະ. ທາງນັ້ນແບບວ່າມັນແພງ ເຂົາກໍຊື້ບໍ່ໄຫວ. ໂອ້ຍ ສ່ວນຫຼາຍທາງບ້ານນັ້ນ ຊິບໍ່ຄ່ອຍເຫັນເດ້ແຫຼະລົດຫວຽດ. ໂດຍ. ເພາະວ່າລົງໄປພຸ້ນມັນກໍບໍ່ມີໜັງສື ກໍສ່ຳລົດເຖື່ອນຄືເກົ່າ. ໂດຍ. ຫັ້ນນະ ເພິ່ນກໍປັບໃໝຄືກັນໃດ໋ ເຈົ້າໜ້າທີ່ເພິ່ນເຫັນກໍ ຄືກັນເນາະ. ທາງນີ້ກໍຄືກັນ ເພາະວ່າມັນບໍ່ມີເອກະສານຖືກຕ້ອງເດ້. ແມ່ນ. ກໍຊິວ່ານັ້ນນະ ເປັນລົດເຖື່ອນນະ. ແບບວ່າເອກະສານກໍຄົບຢູ່ເນາະ ແຕ່ແບບວ່າເອກະສານຫວຽດເດ້ ມັນເປັນຂອງຫວຽດພຸ້ນ. ໂດຍ. ແຕ່ບັດມານຳໃຊ້ຢູ່ລາວບາດນີ້ ມັນບໍ່ໄດ້ ມັນບໍ່ໄດ້. ກົດໝາຍບ້ານເມືອງເຮົາມັນກະ ເພິ່ນບໍ່ໄດ້ໃຊ້ຄືກັນກັບຫວຽດ ເພາະມັນນີ້ນະ. ອັນນີ້ແບບວ່າຕະຫຼາດອີ່ຫຍັງມັນກະໃກ້ຫວຽດເນາະ. ສ່ວນຫຼາຍແບບວ່າເຂົາຂີ່ລົດຈັກນີ້ກໍມີແຕ່ເຂົາເຂົ້າຫວຽດ. ເຂົາບໍ່ໄດ້ຢູ່ລາວເນາະ. ລາວກໍມີແຕ່ຄາເຊໂປນເດ້ເຂົາໄປເດ້. ເບິດເທົ່ານັ້ນເນາະ. ໂດຍ. ເພາະວ່າມັນໃກ້ ມັນໃກ້ເດ້ພີ່ນ້ອງເອີຍ. ມັນໃກ້ຊາຍແດນຫວຽດແຫຼະ. ໂດຍ. ເນາະ. ບໍ່ໄດ້ໄກປານໃດ ຈາກນີ້ກໍໄດ້ ຂຶ້ນໄປນັ້ນກໍຮອດ ກໍຊິວ່າ ເອົາ ມີແຕ່ລະມັດລະວັງເອົາ ເບິ່ງແຍງເອົານັ້ນເນາະ. ໂດຍ. ພາກັນເຮັດກິນຫຍັງນັ້ນນະ? ກິນທັງແມ່ເຈົ້າ ແມ່ກິນກຸ້ງ. ລາວໄປສອນບໍ່? ລາວໄດ້ຫຍັງແດ່ມື້ນີ້? ລາວໄດ້ແຕ່ກຸ້ງກັບຫອຍ. ນີ້ ຂອງໂປດເດ້ເນາະ. ໂດຍ. ກຸ້ງເຕັ້ນ. ແຕ່ນ້ອງກິນບໍ່ໄດ້ ອັນນັ້ນຫອຍ. ກຸ້ງເດ້? ກຸ້ງກິນໄດ້. ແນະນຳເດີ ຄຳກິນກຸ້ງນີ້ ໂອ້ຍ ອັນຢາກໃຫ້ສຸກ ເຮັດສຸກເອົາຊະ. ຮູ້ຢູ່ວ່າມັກກິນດິບນະ ມັນແຊບຫັ້ນແຫຼະ. ແຕ່ເຂົາມັກກິນດິບ. ນ້ອງກິນຄືກັນ ແຕ່ກິນບໍ່ຫຼາຍ ບໍ່ຄ່ອຍໄດ້ກິນ. ເພາະວ່າມັນເປັນພະຍາດໄດ໋ພີ່ນ້ອງເອີຍ ສານໃບໄມ້ໃນຕັບໄດ້ ກ່ຽວກັບພວກກຸ້ງ ປາຊິວຊີ້ ກ້ອຍປາຊິວ ກ້ອຍກຸ້ງຊີ້ ໂອ້ຍ ເປັນໄວ ແປັບດຽວໂຕນີ້ນະ ບໍ່ດົນ. ສຸກນັ້ນດີທີ່ສຸດໃນອາຫານການກິນເຮົາ. ອີຫຍັງກະ ຄືກັນ ອີຫຍັງຄືກັນ ເພາະວ່າເຮົາຂ້າເຊື້ອແລ້ວເດ້ ຂ້າເຊື້ອຮຽບຮ້ອຍແລ້ວ. ຍິ່ງຮ່າງກາຍບໍ່ແຂງແຮງນີ້ ໂອ້ຍ ແນວມັນແຫຼະພີ່ນ້ອງເອີຍ. ເປັນຈັ່ງໃດ ສະໄຄແດ່ບໍ່ໂຕ? ໂຈມຍັງດີມາບາດນີ້. ກິນເຂົ້າບໍ່? ກິນໂລດຕູ້ ກິນໂລດ ກິນໂລດ ພາກັນກິນໂລດ ກິນໂລດນ້ອງເອີຍ ພາກັນກິນໂລດ. ທັງອ້າຍອີ່ມແລ້ວໃດ໋ ຮຽບຮ້ອຍແລ້ວໃດ໋. ມາຈ້າເພ. ເອົາມາກິນໂລດ ມາ ເອົາກິນ ກິນ ກິນ ກິນ. ບໍ່ເປັນຫຍັງ ເຮົາ ບໍ່ຕູນລາວບໍ່ກິນດິບຊ້ຳ. ເຮົາເວົ້າຢາ ເຮົາເວົ້າຢາມື້ກີ້ນີ້. ແນວພີ່ນ້ອງເອີຍ ເປັນຕາແຊບຊັ້ນເບິ່ງ ຮະ ເບິ່ງແນ່ ລາວໂຈມມາສູ່ບໍ່ຕູນກິນນະ. ກຸ້ງ ລາວໄປສອນມື້ເວັນນີ້ເນາະ. ໂດຍ. ເອົາໃຫ້ລູກກິນ. ບໍ່ນາ ຢາກໃຫ້ເຈົ້ານະມາກິນ. ອ້າວ ແມ່ຍັງ ຍັງກະຢ່າແລ້ວ ຢາກໃຫ້ກິນນີ້ແຫຼະ. ແມ່ຈ້ານະ. ລາວຍັງບໍ່ທັນຢາກບໍ່? ໂດຍ. ຂອບໃຈຫຼາຍໆຕູ້ ຂອບໃຈຫຼາຍ ໆ. ກິນລອງເບິ່ງ ໃຫ້ເຮົາກິນລອງເບິ່ງ. ໄດ້ເນາະພີ່ນ້ອງເອີຍ ເຮັດແນວໃດຊັ້ນບາດນີ້? ອີຫຍັງ? ກິນລອງເບິ່ງ ໃຫ້ຊີມເບິ່ງນີ້ບໍ່? ໂດຍ. ເຮີ້ຍ ມີຫຍັງອັນນີ້? ໃຜມາ ມັນ ໃສພີ່ນ້ອງ? ໂອ້ ຕົກໃຈເບິດ. ໃຜຢູ່ທາງລ່າງນະ? ແປງ ເບິ່ງ ຊິເອົານ້ຳຫວດຄົນກ່ອນມື້ນີ້ແມ່ນໃຜ? ມາຫຍອກບໍ່ຕູນແມ່ນໃຜລະພີ່ນ້ອງເອີຍ? ຮະ? ໂອ້ຍ ນຶກວ່າຜູ້ໃດຊະດອກ. ຕາຍແລ້ວ. ເອົາ ກິນເຂົ້ານີ້ ມາຮອດແລ້ວກໍໄດ້. ຈະໄດ້ ຈະໂລຍ ຈະແຕ່ແກ້ວ ຈ້າ ຈ້າລູກ ຈ້າ ຈ້າ ແອວຈ້າ. ອໍ ມີຂະໜົມມາອີກອັນນີ້. ສະບາຍດີ ສະບາຍດີລະ ສະບາຍດີ. ໂອ້ຍ ໝຸ່ນຕຸ້ຍໆ. ອໍ ຫຼາຍດີ ຈົກຫອກ ຈົກຫອກ. ກິນນຳບໍ່? ຮະ? ບໍ່ ລາວເວົ້ານັ້ນແຫຼະ. ລາວກິນນະ ເອົາໄວ້ຄືນ. ໂອ້ຍ ບໍ່ລະ ຂອບໃຈຫຼາຍໆ. ໂດຍ ໂອ້ ຫຼາຍແທ້. ບໍ່ເປັນຫຍັງ ບໍ່ເປັນຫຍັງ ກິນໂລດ. ຂອບໃຈຫຼາຍໆ ຕູ້ເອີຍ ຂອບໃຈ. ເຮົາອີກກິນ ເຮົາກິນອີ່ມແລ້ວ ເຮົາກິນແລ້ວກໍມານີ້ນະ. ເຮົາແວະກິນເຂົ້າຢູ່ຮ້ານເອື້ອຍອາລົມດີເພິ່ນມື້ກີ້ນີ້. ຂອບໃຈເດີ. ຕູ້ອີ່ຫຍັງເຮີ້ຍ ຄືມ່ວນແທ້? ອໍ ແຊວໆຢູ່ບາດນີ້ ຢ້ານຢູ່ເນາະ ຢ້ານເພງຢູ່ນີ້ນີ້. ໂອ້ຍ ພີ່ນ້ອງເອີຍ ສຽງລັບສຽງເພງມາລະບາດນີ້ ເຮັດຈັ່ງໃດ? ຕິດລິຂະສິດຊ່ຳໃດນີ້ນະ ເພງອັນນີ້ຊ້ຳ. ໄດ້ລະ ໂອເຄ. ເອົາ ບໍ່ໄດ້ຊື້ຫຍັງມາຝາກຊ່ຳໃດມື້ນີ້ເດີ. ໂດຍ. ວ່າຊິແວະຂຶ້ນມາເບິ່ງຕູ້ເຢັນນຳນີ້ແຫຼະ ວ່າເປັນແນວໃດ ໃຊ້ໄດ້ລະບໍ່ ຊັ້ນດອກວ່າ. ໄດ້ມາຢ້ຽມຢາມກະດີແລ້ວ. ໂດຍ ດີໃຈແລ້ວ ໂດຍ ໂດຍ ເນາະ. ເອົາ ຢູ່ດີມີແຮງຊັ້ນເດີ. ໂດຍ. ຂໍຈົບຄລິບ ປິດຄລິບກ່ອນ ໂຊກໝານລ່ຳລວຍ. ໂດຍ. ພໍ້ໂຕໃດກະບອກແດ່ເດີ ກະຊິບນຳແດ່ ບາດແລງນີ້ນະ ເລກອອກຊ້ຳ ເນາະຕູ້. ຝັນດີຢູ່ບໍ່ຕູ້? ບໍ່ໄດ້ຝັນຫຍັງຊ້ຳ. ບອກເລກລູກຫຼານດີກວ່າ ພໍຊິໄດ້ສ່ຽງເບິ່ງນີ້. ຢ້ານວ່າຝັນເຫັນນັ້ນເຫັນນີ້ ເອົາຄົນເອົາເງິນມາໃຫ້ ເຫັນວ່າປະມານນັ້ນ. ແມ່ຮູ້ແຕ່ຝັນໄປສວນປາ. ມື້ຄືນນີ້ບໍ? ຊິອອກເລກປາອີກຈັກນີ້ເນາະ. ກໍລາວໄປສອນເດ້. ກໍລາວໄປສອນແລ້ວເດ້. ເອົາ ລາວຝັນ ລາວຝັນໄປສອນ. ຄວາມຝັນ ຄວາມຝັນບໍ ວ່າໄປສອນ ລາວກໍໄປສອນແທ້. ໄດ້ຫຼາຍບໍ່ຕຸ ໄດ້ຫຼາຍຢູ່ບໍ່ປາ ໃນຄວາມຝັນນັ້ນໃດ? ໂອ້ ມື້ແລງນີ້ເຮົາຊິສ່ຽງເລກປາ. ເອົາໄປ ໄດ້ 100. ດຽວນີ້ນັ້ນໄດ້ 100 ແລ້ວເວົ້າ. ບໍ່ ຢ່າຫຼອກ ຈັ່ງໃດເຮົາຊິສ່ຽງເລກປາ ປາໃຫຍ່. ຊ້ອນໄດ້ແຕ່ຫອຍ. ຂໍໃຫ້ຖືກເດີ. ໂອເຄ ດຽວຊິສ່ຽງເບິ່ງເດີ. ໂດຍ. ເຂົາວ່າ ຂໍໃຫ້ໂຊກໃຫ້ໝານເດີ. ສາທຸ ສາທຸ. ໂອ້ ຄຳເຂົ້າເລກປາແລ້ວດີນີ້ ຫ້ວຍ ຄັກເດ້ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເດີ ໂຊກໝານລ່ຳລວຍ. ສະບາຍດີ ສະບາຍດີ. ໂອ້ຍ ພີ່ນ້ອງເອີຍ ໂດຍ ມາລະມາ ເນາະ. ເອົາ ມີແຕ່ວ່ານັ້ນແຫຼະ ຄັນເປັນໄປໄດ້ເດີ ໃຫ້ແນະນຳໃຫ້ເຮັດເປັນຄຽງຊະ ເປັນອັນໂຕະ ໝ່ອງວາງອັນນັ້ນນະ ຕູ້ເຢັນ. ວາງຕູ້ເຢັນນະ ເຮັດເປັນສີ່ຫຼ່ຽມພໍດີນີ້ກໍໄດ້ ຕອກໄມ້ຕອກຫຍັງນີ້ນະ ໄມ້ແປ້ນກໍຍັງຢູ່. ເຮົາຕອກເຮັດເປັນໂຕະມັນນະ ຕັ້ງຂຶ້ນມັນຈັ່ງສຳບາຍ. ກ່ອງໂຟມມັນເພິ່ນຮອງມາແຄ່ອັນໂຕກັນກະແທກໃນກ່ອງໃນຫຍັງຊື່ໆ ເປັນໄປໄດ້ນີ້ເຮັດຮອງໃຫ້ມັນໜາໆ ຈັບເຈືອ. ເພາະວ່າໄມ້ເຮົາກໍມີຫຼາຍຢູ່ເດ້. ນີ້ນະ ໄມ້ແປ້ນນີ້ພີ່ນ້ອງເອີຍ ນີ້ ຄຳເຮັດນີ້ກໍປະມານຈັກນັ້ນກໍໄດ້ແລ້ວນີ້. ໂດຍ ຂອບໃຈຫຼາຍໆ ເນາະ. ປາດໂທ້ ສຽງລ່ຳສຽງເພງແລ້ວທາງນັ້ນບາດນີ້. ເອົາ ຍາວພີ່ນ້ອງ ຍາວ. ໄປພີ່ນ້ອງເອີຍ ສະບາຍດີເດີ.